ເພິ່ນຖາມຫຼາຍໆບໍ່ຫາ ປາສອງໂຕຊະ ປານິນຂີ້ໄກ່ສອງໂຕ ນ້ຳມັນຫຼາຍມັນບໍ່ຖືກ. ບໍ່ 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 ເບິ່ງໃນຕົ້ນຕະກົບນະ ນີ້ເບິ່ງໃນກ້ວຍແມ່ເຖົ້ານະ ສາມຫວີ. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ກະພົບພໍ້ກັບສາວບຸນຫຼາຍຕອນນີ້ເນາະ ກະຢູ່ທົ່ງໄຮ່ທົ່ງນາເນາະ ກະດົນນານພໍສົມຄວນເນາະ ທີ່ບໍ່ໄດ້ລົງຄລິບເນາະ. ຕອນນີ້ກະກຳລັງໃສ່ມອງປາເນາະ ວ່າຊິເອົາໄປເຮັດນ້ຳຢາປາ ພໍດີວ່າມື້ນີ້ໄປຕະຫຼາດມາ ກະ FC ຫຼາຍໆທ່ານເນາະ ກະຍັງຈຳກັນໄດ້ຢູ່ບໍ່ເນາະ ເນາະ ບໍ່ແມ່ນລືມ. ສະບາຍດີລູກນ້ອງຕຸງນີ້ ມື້ນີ້ເນາະ ກະພາຫຼານມາໄຮ່ມານານຳ ກະອີກມື້ອື່ນມື້ຮືເນາະ ທາງສາວບຸນຫຼາຍກະຊິໄດ້ດຳໄຮ່ດຳນາຄືກັນເນາະ ເພາະວ່າທາງບ້ານທາງເມືອງກະຄົນດຳໄຮ່ດຳນາກະຫຼາຍພໍສົມຄວນເນາະ ຄົນຫວ່ານກະຫຼາຍ ຄົນດຳກະຫຼາຍເນາະ. ດຽວຊິໃຫ້ເບິ່ງເນາະ ທາງຫຼັງກຳລັງໃສ່ມອງ ລະວັງຕົກນ້ຳເດີ ຕຸງເອີຍ ຕຸງນີ້ ເຮັດຫຍັງນະ? ເຈົ້າຢ່າແກ້ເດີ ແມ່ເຖົ້າຮ້າຍເດີ. ນີ້ມາຫິ້ວຄູປາດູ ແລ້ວສະບາຍດີດູ ໂອ້ ສະບາຍດີດູ ສະບາຍດີ ເຮັດແນວນັ້ນບໍ່? ຫາໝູແດງຄົບ ນີ້ ນີ້ ເປັນຈັ່ງໃດ ມັນຮື້? ຫຍ້າກໍກຳລັງຂຶ້ນເນາະ ເພາະວ່າຝົນຕົກ ຫຍ້າກໍຂຶ້ນ. ດຽວຊິພາມາເບິ່ງເນາະ ທາງນີ້ກະເປັນນາຕິດກັນນີ້ແຫຼະ ເພິ່ນດຳນາແລ້ວເນາະ ທາງນີ້ກະເພິ່ນກະຕົກກ້າພ້ອມກັນ ຕົກນຳຫຼັງອີກເນາະ ແຕ່ວ່າເພິ່ນໄດ້ດຳກ່ອນ. ຜູ້ເພິ່ນດຳໂຊນພຸ້ນເນາະ ເຫັນແຕ່ຕະກ້າເພິ່ນ. ອັນນີ້ແມ່ນຕົ້ນເລົາເນາະ ຕົ້ນເລົາກະຈະມີລົດຊາດຄ້າຍໆຍອດອ້ອຍເນາະ ຖ້າວ່າຜູ້ໃດເຄີຍກິນ ກຳລັງອ່ອນໆເລີຍນີ້ເນາະ ເລົາ ເພິ່ນເອີ້ນວ່າເລົາເນາະ. ຕາມຄັນໜອງສະກະຊິມີປະມານນີ້ເນາະ ທາງພໍ່ເພິ່ນປູກ ຫາກະໄດ້ປານິນຂີ້ໄກ່ເນາະ ອັນນີ້ເພິ່ນເອີ້ນວ່າປານິນຂີ້ໄກ່ ຫາກະໄດ້ສອງໂຕ. ຫາກະຊິເລິກແດ່ເນາະ ເພາະວ່ານ້ຳກະຝົນກະຕົກເລື້ອຍ ແລະອີກຢ່າງເພິ່ນກະ ທາງພໍ່ກະເອົານ້ຳເຂົ້າອີກເນາະ. ຕົ້ນໝາກມີ້ກະຍັງບໍ່ທ່ອງຊິໃຫຍ່ ຫົວຂ່າກະບໍ່ຄ່ອຍແຕກໜໍ່ປານໃດເນາະ. ໄປຖ້າເກັບປາ ໄປຍ່າງໄປອີກ ຍ່າງໄປພຸ້ນ ໄຕ່ຄັນໄປດູ. ເອີ ເຈົ້າຢ່າເຮັດປາເຫ່ຍເດີ. ໃສ່ເກີບປ່ຽນເບື້ອງກ່ອນ ປ່ຽນເບື້ອງ. ນ້າສອຍຕົກນ້ຳບໍ່? ເອີ ປາ ໃສ່ປາ ຖາມນ້າສອຍດູ. ເນາະ ຕົ້ນໝາກຂາມ ອັນນີ້ເປັນຜັກติ้ວເນາະ ໃສ່ແກງ ຫຼືວ່າກິນກັບລາບ ເປັນສົ້ມເນາະ ເປັນຜັກທຳມະຊາດ. ຕົ້ນໝາກມີ້ ຕົ້ນໝາກມ່ວງ ອັນນີ້ກະເປັນສາວບຸນດາ ທາງສາວລາຍກະເດັດຍອດມັນເນາະ ມັນກໍເລີຍອອກປະມານນີ້. ປາເກແລບໍ່ເອົາ ມັນກິນຍາກ ປ່ອຍໂລດ. ເພິ່ນຖາມຫຼາຍໆບໍ່ຫາ ປາສອງໂຕຊະ ປານິນຂີ້ໄກ່ສອງໂຕ ນ້ຳມັນຫຼາຍມັນບໍ່ຖືກ. ບໍ່ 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 ເບິ່ງໃນຕົ້ນຕະກົບນະ ນີ້ເບິ່ງໃນກ້ວຍແມ່ເຖົ້ານະ ສາມຫວີ. ໂອ້ ໄປເອົາທາງນັ້ນ ໄປ ໄປ ມາທາງນີ້ ມາທາງນີ້ ໄປທາງນີ້. ປຸງແດງນ້ຳ ປ້າ ລາວປ່ອຍນ້ຳລົງມາພຸ້ນ ລາວດຳໃຫ້ໃຫຍ່ກ່ອນ. ເພິ່ນປ່ອຍນ້ຳລົງມາເນາະ ຂຸ້ນເລີຍພຸ້ນ ເປັນຟອງນ້ຳ. ຍັງບໍ່ທັນດຳງ່າຍບໍ່ເຈົ້ານະ? ໂອ້ ແຕ່ເຈົ້າລ້ຽງງົວ. ໂອ້ ອັນນີ້ກໍວ່າຊິລົກກ້າມື້ອື່ນ ດຳວັນພະຫັດ ແຕ່ວ່າຊິລົກໄວ້ສອງມື້ ຢ້ານເຜື່ອມັນຍາກ ຢ້ານມັນຂາດມັນຫຍັງເດ້. ນ້ຳຫຼາຍໆເນາະ ອັນນີ້ ຖ້າວ່າເດືອນ 9 ເດືອນ 10 ແຮງຫຼາຍ. ໄປທາງນັ້ນປະ ກັບ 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 ໄຕ່ຄັນກັບ. ເອີ ມື້ນີ້ໄດ້ຄົນຫິ້ວຄູປາແລ້ວມື້ນີ້ເນາະ ສະບາຍເລີຍມື້ນີ້. ມື້ນີ້ຕຸງນີ້ມາຫິ້ວປາ ຫິ້ວຄູປາ. ຜັກຂະແຍງນ້ອຍກຳລັງເລີ່ມເກີດ ຫອມໆເນາະ. ຜູ້ ຕົ້ນໝາກຫຸ່ງກໍບໍ່ຄ່ອຍຈັບປານໃດເນາະ ມີແຕ່ຫຼົ່ນກັບຫຼົ່ນ. ໂອ້ ຕົ້ນນັ້ນກໍແຮງຫຼົ່ນເປັນ ແຕ່ວ່າບໍ່ຮູ້ຊິເຮັດຈັ່ງໃດ ນ້ຳມັນຫຼາຍເກີນເນາະ ໃສ່ມອງມັນກໍບໍ່ຢາກຖືກ. ຕົ້ນໜາດພີ່ນ້ອງເອີຍ ຕົ້ນໜາດເນາະ ກໍມີຕຳນານຜີນາກພະໂຂນງເພິ່ນວ່າ ແຕ່ວ່າຫຼາຍຜູ້ຫຼາຍຄົນກະຈະບໍ່ຄ່ອຍຮູ້ປານໃດເນາະ. ຫຍ້າກຳລັງປົ່ງຕາມຄັນໜອງ. ປາມາໃຫ້ຕຸງນີ້ແດ່ລະວະ. ເອົາມາຖືກບໍ່ນີ້? ບໍ່ລົງເດີ ຢືນຖ່າຍເທິງແລ້ວ ບໍ່ລົງເດີ ຢ້ານຕົກນ້ຳ. ຕົ້ນອັນນີ້ແມ່ນຕົ້ນຫວານຊົນເນາະ ສຳລັບຜູ້ໃດເນາະ ເອົາໄວ້ ກໍມີປະໂຫຍດຫຼາຍຢ່າງ. ບາງຄົນເພິ່ນກໍປວດແຂ້ງປວດຂາ ຫຼືວ່າອຸບັດຕິເຫດລົດລົ້ມ ຫຼືວ່າຕົກຕຽງ ຕົກຈາກທີ່ສູງເນາະ ເພິ່ນກໍຈະເອົາໃບຫວານຊົນໄປຂາງໄຟ ແລ້ວກໍມາຫົ່ມ ແລ້ວກໍມັດໃສ່ເນາະ ມັນກໍຊິຫາຍປວດ. ກໍເປັນຄວາມເຊື່ອ ອັນນີ້ກໍທາງຄົນບໍ່ເຊື່ອ ກໍເປັນຄວາມເຊື່ອສ່ວນບຸກຄົນເນາະ. ກະເສກກຳລັງອອກດອກ. ຮະ? ນ້າສອຍກຳລັງເອົາຢູ່. ນີ້ເຫັນບໍ່ ນ້າສອຍອາບນ້ຳນະ. ເຈົ້າຢາກອາບນຳນ້າສອຍບໍ່? ບໍ່ຢາກໄປໂຫຍ ຢ້ານເສືອ. ຮະ? ຢ້ານເສືອ. ຢ້ານເສືອ. ໃນນ້ຳບໍ່ມີເສືອນະ ໃນນ້ຳນີ້ ມີແຕ່ແຂ້. ຈັກບໍ່ແຂ້? ແຂ້ຄັບ ແຂ້ກັດຄໍເດີແຂ້. ບໍ່ລົງນ້ຳເລີຍ ຢ້ານເດີ. ບໍ່ ບໍ່ ແມ່ເຖົ້າ ຢຸດ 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 ແມ່ເຖົ້າ ແມ່ເຖົ້າກັ້ນປາ ຢ້ານປາອອກເດີ. ຖ້າຕ້ອນແມ່ເຖົ້າມາແຕ່ປ່າເດີ. ນ້ຳມັນຫຼາຍໂພດເນາະ. ປາດ ໜໍ່ໄມ້ກຳລັງແຕກເນາະ ເປັນໜໍ່ໄມ້ໄຜ່ຫວານເນາະ ກໍຄືໜໍ່ໄມ້ທີ່ເປັນໜໍ່ໃຫຍ່ໆ ທີ່ເພິ່ນຂາຍໃນຕະຫຼາດ ແຕ່ວ່າບໍ່ຄ່ອຍງາມເນາະ ເປັນນຳດິນແດ່ ປູກບ່ອນນີ້ບໍ່ຄ່ອຍງາມ. ມັນກໍເປັນລຳເຫຼືອງໆເນາະ ບໍ່ວ່າຈະໜ້າຝົນຫຼືໜ້າແລ້ງກໍຄືເກົ່າ. ຖ້າວ່າໜ້າແລ້ງເນາະ ທາງພໍ່ເພິ່ນກະຫົດນ້ຳ ແຕ່ກໍຄືເກົ່າ ໜ້າຝົນກໍຄືເກົ່າເນາະ ອາດຈະເປັນນຳດິນເນາະ ແຕ່ວ່າມັນກໍເລີ່ມແຕກໜໍ່ຕາມ ອັນນີ້ເພິ່ນເອີ້ນວ່າຕາເນາະ ຕາມັນນີ້ເນາະ. ຖ້າຜູ້ໃດມັກກິນເນາະ ກໍຊິຕັດໃຫ້ມັນເປັນພໍດີເປັນເຄິ່ງໆ ຫົດນ້ຳມັນກໍຊິແຕກກິ່ງ ແຕກແໜງ ເອົາໄວ້ກິນຍາມແລ້ງເນາະ. ດິນທີ່ແຕກນີ້ຈະເປັນໜໍ່ໄມ້ ມັນກຳລັງປຸດິນຂຶ້ນມາເນາະ ມັນກໍຊິປະມານຊົງນີ້ ກຳລັງບຸຈາກດິນ. ບູໂຕ ຖ້າວ່າແຕກແບບນີ້ມັນກໍຈະໜໍ່ຂາວໆເນາະ ຍອດໃຫຍ່ໜໍ່ຂາວ. ໂອ້ ປາດ ໂອ້ ໜ້າສວຍ ຄັກປານຫຍັງບາດນີ້. ມາພີ້ ມາພີ້ ດຽວມັນຫຼຸດນະ. ຢາກອາບນ້ຳໜ້າສວຍບໍ່? ອາບ ໂອ້ ບ່ອນໄມ້ ປ້ວມໂລດກີ້ນີ້. ໂອ້ ໄກນີ້ ເອົ້າ ເຖິງເທື່ອມັນຖືກເດ້ຊະ. ບໍ່ແມ່ນບ່ອນຕະຫຼຸກເນາະ ເນາະ. ໄປໄດ້ປາ ປ້າ ພຽງ ຈົນພຽງ ເອິກ ປາໄປໄດ້ນີ້ ຄືບໍ່ຖືກເນາະ. ອັນນີ້ ຫຼຸດບໍ່ ຫຼຸດບໍ່? ເອົາເບິ່ງ ເອົ້າ ມອງຂາດບໍ່ນະ? ປົດອອກໃນຂີ້ເຫຍື້ອນະ ແລ້ວຂີ້ຄ້ານປົດລະ. ມອງກໍຊະວ່າພອຍເນາະ. ໂອ້ຍ ບໍ່ໝານແທ້ມື້ນີ້. ປາໄດ້ ຊິເອົາຕຸງນີ້ ເອົາປາຈັກໂຕມື້ນີ້? ຊິເອົາຈັກໂຕ? ເອົາໜ້ອຍບໍ່ ຄືເອົາຫຼາຍ? ເອົາຫຼາຍ. ເອົາຫ້າໂຕບໍ່ ຄືເອົາ 10 ໂຕ? ເອົາ 10 ໂຕ. ເອົາ 10 ໂຕ. ເອົາເມືອໃຫ້ແມ່ບໍ່? ເອົາແມ່. ເມືອຕ້ອນແມ່ເນາະ. ໂດຍ ຊ່ວຍເອົາກ່ອນ. ຮະ? ເອົາປາກ່ອນ. ໃຫ້ນ້າສອຍເອົາກ່ອນ. ເອົາກ່ອນ. ຖ້ານ້າສອຍເອົາກ່ອນ ໄປເດີ. ແມ່ເຖົ້າໄປໃສມື້ນີ້? ແມ່ເຖົ້າອອກມາແລ້ວ. ແມ່ເຖົ້າໄປໃສ? ແມ່ເຖົ້າອອກມາແລ້ວ ເອົາແລ້ວ. ແມ່ເຖົ້າໄປຫາເຫັດ. ພໍ່ເຖົ້າໄປໃສ? ແມ່ເດ້ ແມ່ໄປໃສ? ແມ່ລົກກ້າ. ເວົ້າດີໆ. ລົກກ້າ. ຊັ້ນແມ່. ເອົາປາເຂົ້າມາ ເອົາປາ ຖືໄປຄູ່ນະ. ຫິ້ວມາພີ້ ມາພີ້ ທາງນີ້. ໄປ ໄປເອົາທາງນັ້ນໄປ. ຍ່າງໄປ ຍ່າງໄປ ບໍ່ແລ່ນ. ຫຍັບມາອີກ ຫຍັບມາອີກ. ດຶກໄປທາງນັ້ນ ມັນຕົກຂ້າງນັ້ນເດ້ຫະ. ຖ້າຢູ່ນີ້ແລ້ວ ອັນນັ້ນສອຍດຶກມາ. ຢູ່ນີ້ແລ້ວ. ຕຶກ ຕົກຄັນນາແລ້ວ. ມາພີ້ ມາພີ້. ເອົາແມ ເອົາແມ. ຮຶບ ໄດ້ບໍ່ຫຳ? ໂອ້ ເກັ່ງແທ້ວະ. ໃສ? ປາ. ໂອ້ໂຫ ໂຕໃຫຍ່. ເອີຍ ຄືປາເກັດແລບແທ້ຫົວໂປນີ້. ປາຂາວມັນບໍ່? ບໍ່ ປາແດງ. ປາຂາວມັນ. ເວົ້າດູ. ປາ ຂາວ ຂາວ ມັນ ມັນ. ເກັ່ງມາກ. ໄປ ມາຖ້າທາງນີ້ ມາ ມາຢູ່ຮົ່ມບາດນີ້. ໄປຢູ່ບ່ອນເກົ່າ. ໄປ. ລະວັງໃບນີ້ບາດເດີ ກົກເລົາບາດ. ໂອ້ ຄົມຄືຫຍັງເນາະ ຄ້າຍໆຫຍ້າຄາ. ຫາກໍໄດ້ປາສາມໂຕເນາະ. ຊິໄດ້ເຮັດນ້ຳເຂົ້າປຸ້ນຢູ່ບໍ່ເນາະມື້ນີ້ເນາະ. ກະໄປຕະຫຼາດເນາະ ແຕ່ວ່າບໍ່ໄດ້ຊື້ປາ ຄິດວ່າມາໃສ່ຢູ່ໜອງ ຄິດວ່າມັນຊິຖືກ ແຕ່ກ່ອນຢູ່ຫັ້ນແລ້ວ. ແຕ່ກ່ອນນ້ຳໜ້ອຍເນາະ ໃສ່ມັນກໍຖືກງ່າຍໆ. ຢູ່ຖ້າ ຕົ້ນຢານາງເນາະພີ່ນ້ອງເນາະ ເອົາມາປູກໄວ້ ພໍແບບເວລາສຸກເສີນ ແກງໜໍ່ໝອກໜໍ່ໄມ້ເນາະ ມັນກໍຫາງ່າຍ ເພາະວ່າກໍບໍ່ຢູ່ໃກ້ປ່າປານໃດເນາະ. ຢານາງກໍຢູ່ອີກປ່າເປັນເຫຼົ່າເນາະ. ລະວັງປາໄປເດີ. ຕົ້ນໝາກຫຸ່ງຕົ້ນນີ້ກໍ ປ້າ ເປັນຕາອີ່ຕົນ ບໍ່ຮູ້ຊິເຮັດຈັ່ງໃດເນາະພີ່ນ້ອງເນາະ. ເປັນໝາກນີ້ເປັນໝາກດົກໆເນາະ ແຕ່ວ່າບໍ່ຈັບ ມີແຕ່ຫຼົ່ນກັບຫຼົ່ນ ມັນເຫຼືອງພີ່ນ້ອງ. ເປັນໝາກປະມານສ່ຳໂປຣຕີນ ແລ້ວກໍເຫຼືອງ ເຫຼືອງຫຼົ່ນຖິ້ມ ໃສ່ປຸ໋ຍກໍຄືເກົ່າ ຈັກຊິເຮັດຈັ່ງໃດເນາະ. ໂອ້ ຕົ້ນມັນສູງຂຶ້ນ ສູງຂຶ້ນ ຫ້ຽວຂຶ້ນ ຫ້ຽວຂຶ້ນເນາະ ເພາະວ່າມັນຖອນ. ຖ້າວ່າເປັນໝາກນີ້ ຫ້ວຍ ຄືຊິກິນບໍ່ຫວາດບໍ່ໄຫວເນາະ ກົກດຽວກໍເພາະວ່າມັນບໍ່ຈັບ. ຖ້າວ່າມັນຈັບນີ້ ກິນຈົນບໍ່ຫວາດບໍ່ໄຫວ. ໂອ້ຍ ມື້ນີ້ບໍ່ຄ່ອຍໝານເນາະ ມື້ນີ້. ໂອ້ຍ ຖືກອີກແລ້ວຕຸ້ງ ແນະນຳສອຍໄດ້ອີກແລ້ວ. ຖ້າເກັບ ຖ້າເກັບເອົາ ຢູ່ຫັ້ນແລ້ວ. ໃຫ້ຕຸງນີ້ຢູ່. ຖ້າເກັບເດີ ຖ້າເກັບ. ເອີຍ ເອີຍ ຕຸ້ງ. ເອົາ ມາເກັບໃຫ້ແດ່. ຢຸດ ຢຸດ ບໍ່ລົງ ບໍ່ລົງ. ອຶບ ໂອ້ ໃຫຍ່ບໍ່? ໃຫຍ່ເດ້ ຫຼຸດມອງຂາດໃຫຍ່ນີ້. ອໍ ມອງຂາດ. ບໍ່ ມັນດຶງບໍ່ທັນມັນ. ຄືຊິປາໃຫຍ່ແຮງອີ່ຫຼີເນາະ. ນີ້ ມັນເຮັດນະ ບາດ ມອງຈົນຂາດ. ປາຫຍັງກໍ ກະປູຈ້ະເຄີຍ. ຮະ? ກະປູຈ້ະ. ໂອ້ຍ ກະປູບ້ານ ໄປຈ້າງມາໂຕມັນ ຫາມື. ບໍ່ໃຊ່ສູງໃສ່ຫຳ ແຕ່ອັນກີ້ນີ້ນະ. ໂອ້ໂຫ ເກັ່ງ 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 ສີ່ໂຕ. ຊ່ວຍເອົາປາໃຫ້ເດີ. ນະ ຢືນຖ້າອີກ ຢືນຖ້າ ຢືນຖ້າ. ໂອ້ຍ ຖ້າເກັບປາອີກເດີ. ໂອ້ຍ ໄປທັນມັນເລີຍ. ເອົາມາພີ້ ມັນໜາ ມາພີ້ ເອົາມາພີ້ ມັນຕົກນ້ຳເດ້ຫະ. ເອົາມາຕັ້ງໄກໆ. ຕັ້ງຢູ່ນີ້ ຢູ່ນີ້. ລະວັງມັນຕົກນ້ຳເດີ. ໂດຍ ໂດຍ. ໂອ້ ຕົກນ້ຳແລ້ວບໍ່ໄດ້ກິນເດ້. ສະອອນຜັກຕູ່ພີ່ນ້ອງເອີຍ ໂອ້ ງາມ ງາມ. ແຕ່ກ່ອນກໍໃສ່ແກງເຫັດເນາະ ແຕ່ວ່າຊ່ວງນີ້ກໍເຫັດກໍຢຸດອອກແລ້ວລະ. ເບ້ຍຜັກອີ່ຕູ່ກໍຫຼາຍໆເນາະ. ອັນນີ້ເປັນສົ້ມພໍດີເນາະ ຫຼືທາງຝັ່ງໄທເພິ່ນກໍຊິເອີ້ນວ່າກະຈຽບບໍ ກໍຊິແມ່ນ. ເບ້ຍຜັກນາງຕູ່. ເບິ່ງແດ່ຕົ້ນໝາກມ່ວງ ຂະນ້ອຍເດັດງ່າ ມັນກໍເລີຍແຕກປະມານນີ້ເນາະ. ແຕ່ວ່າບໍ່ຮູ້ວ່າເປັນໝາກມ່ວງອີ່ຫຍັງເນາະ ເພາະວ່າກິນແລ້ວກໍເອົາມາປູກ ກິນແລ້ວກໍເອົາມາປູກສາລະພັດເບ້ຍ. ໂອ້ ທາງແມ່ເພິ່ນສອນຮວກມື້ເຊົ້ານີ້ ກະໄດ້ພໍດີກິນເນາະ ເພິ່ນຈົ່ງໄວ້ໃຫ້ ພໍດີກິນເທື່ອໜຶ່ງ. ຕົ້ນໝາກນາວນີ້ກໍຫຼາຍປີພໍສົມຄວນເນາະ 3 ປີແລ້ວ ແຕ່ຍັງບໍ່ທັນເປັນໝາກ ບໍ່ທັນອອກຜົນອອກໝາກ. ປາດ ເພິ່ນໄປຫົວສີໄຄເນາະ ມັນຮົກ ທາງພໍ່ກໍສິດອອກ. ມີແຕ່ກໍໜໍ່ໄມ້ເນາະ ຮອບຄັນໜອງສະ. ມື້ນີ້ກໍເປັນຄຶ້ມໆເນາະ ກໍເໝາະກັບການດຳໄຮ່ດຳນາ ຖ້າວ່າມັນຮ້ອນເກີນກະ ການເຮັດວຽກເຮັດງານກະຊິບໍ່ທົນເນາະ ເພາະວ່າມັນແດດ ແຕ່ວ່າມື້ນີ້ກະໂອເຄຢູ່ເນາະ ຖືວ່າບໍ່ຮ້ອນປານໃດ. ຖ້າວ່າດຳນາຝົນຕົກເນາະ ກະຈະເຮັດໃຫ້ໜາວ ບາງຄົນກະຢ້ານ ບໍ່ກ້າລົງ ຢ້ານຟ້າຜ່າເນາະ ເພາະວ່າກະມີເຫດການຟ້າຜ່າກະຫຼາຍພໍສົມຄວນເນາະ ເຮັດໃຫ້ເພິ່ນຢ້ານ. ອອດ ໜໍ່ໄມ້ແຕກພີ່ນ້ອງ. ໂອ້ ໜໍ່ໄມ້ລ້ຽງນ້ອງອັນນີ້ເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ເນາະ ທາງສາວບຸນຫຼາຍກໍຊິໄດ້ຂໍຈົບຄລິບລົງໄປກ່ອນເດີ ໄວ້ພົບກັນໃນຄລິບໜ້າເນາະ. ເຂົ້າມາແລ້ວກໍຝາກກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ສາວບຸນຫຼາຍຄືເກົ່າຄືເດີມເນາະ. ຂອບບຸນຂອບຄຸນທຸກຄົນເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.